ເຂົາດາວປີນີ້ມີໃຜຊິໄປຫຼິ້ນນຳເຮົາແດ່? ກະບໍ່ຫຼາຍດອກຫົວໜ້າ ມັນມີຄົນລົງຊື່ປະມານ 10 ຄົນ ມັນອອກເງິນກັນຄົນລະ 50 ພັນ ຊື້ເບຍ ເຮົາລະບໍ່ຢາກໃຫ້ໄປປານໃດ. ບຸນຍົງ ໂຕກໍອອກເງິນນຳເຂົາຢູ່ບໍ່ລະ ຫຼືວ່າໄປກິນລ້າໆ? ຂ້ອຍກໍອອກຢູ່ຊ່ວງນີ້ຫັ້ນນະ ແຕ່ຂ້ອຍບໍ່ມີເງິນຫຼາຍປານໃດເດ້. ລູກຂ້ອຍມັນເສັງກາງພາກ ມັນຕ້ອງໄດ້ໃຊ້ເງິນຫຼາຍຫົວໜ້າເອີຍ. ສະຫຼຸບວ່າປີນີ້ຄືຊິບໍ່ໄດ້ຈັດນັ້ນແຫຼະ. ເຈົ້າກໍວ່າຜູ້ໃດມີເທົ່າໃດກໍໃຫ້ເທົ່ານັ້ນກ່ອນແຫຼະ. ຈະເປັນບ້າຫວາ ຄັນວ່າເຂົາບໍ່ມີເງິນເຂົາກໍບໍ່ໃຫ້ເຮົາແຫຼະ. ບາງເທື່ອເຂົາມີ 20 ພັນເດຊະ ເຂົາຊິເຮັດໃດບາດນີ້? ເບຍມັນກໍບໍ່ຮອດລ້າງແຫຼະ ຄົນ 10 ຄົນ. ເອົາຈັ່ງຊີ້ຊະ ຊະຫົວໜ້າເອີຍ ຄັນວ່າບໍ່ມີເງິນອີ່ຫຼີກໍໄປຊື້ເຫຼົ້າໝາກໄມ້ເຮົາມາກິນ ມັນກໍເມົາຄືກັນ ກິນເຂົ້າໄປກໍເຈັບຫົວລົງບາດດຽວໄດ໋. ບໍ່ແມ່ນມັນຊິບໍ່ເມົາໄດ໋ ກິນອັນນີ້ ແອລກໍຮໍມັນກໍສູງຄືກັນ. ເຈົ້າລອງກິນເບິ່ງ ເຈົ້າຈຶ່ງຊິຮູ້ມັນແຊບສ່ຳໃດ. ເຈົ້າເວົ້າມາກໍໜ້າສົນໃຈຢູ່ ແຕ່ຂ້ອຍບໍ່ສົນ. ອ້າວ ພັດວ່າແນວນັ້ນ ບາດນີ້ເຮົາຊິກິນຫຍັງລະ? ຄືຊັ້ນກໍໄປຫາຕູດກິນຢູ່ເຮືອນໝູ່ ມັນຊິບໍ່ດີກວ່າບໍ່? ໝູ່ເຈົ້າບໍ່ລະ? ກໍໃຫ້ມາເຮືອນກູໄດ໋ ເຮືອນກູຄົນຫຼາຍນະ. ເອົ້າ ມັນຈັ່ງຊີ້ຊະຊະ. ສະຫຼຸບວ່າປີນີ້ເຮົາໄປຫາຕູດກິນຢູ່ເຮືອນໝູ່ສະໜິດເຮົາກໍໄດ້ເນາະຊະເນາະ. ໃຜຊິໄປນຳຂ້ອຍກໍມາຫາຂ້ອຍຢູ່ເຮືອນເດີ ວັນທີ 31 ນະ. ຂ້ອຍມີໝູ່ຫຼາຍຢູ່ ກໍຕູດໄດ້ຢູ່ດອກ. ເຂົາໄປນັ່ງ ກາຍໄປເຂົາກໍເອີ້ນເຮົາຢູ່ດອກ. ມັນເປັນທຳນຽມຫັ້ນແຫຼະ ໝູ່ເກົ່າໝູ່ແກ່ ກາຍໄປມັນກໍຕ້ອງເອີ້ນຢູ່ແລ້ວເນາະ. ໂອ້ ເຢ້ ເຢ້ ເຢ້. ເອົາແບບນີ້ເນາະ. ເອົາແບບນີ້ແຫຼະນະຊະ. ໄປ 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 let's go.